ຄຳຖາມສອບເສັງນັກຮຽນເກັ່ງ ຊັ້ນ ມ.7 EP ທີ 5. ປະໂຫຍກຕໍ່ໄປນີ້ມີຈັກໃຈຄວາມ ຄືໃຈຄວາມອັນໃດແດ່? ຂໍ້ 1 ເນາະ ຄູກັບນັກຮຽນໄປອອກແຮງງານລວມແຕ່ເຊົ້າໆ. 2 ເດືອນແລ້ວນີ້ ອ້າຍຂອງຂ້ອຍໄດ້ໄປທ່ຽວທັດສະນະສຶກສາຢູ່ປະເທດຍີ່ປຸ່ນ. ປະໂຫຍກຕໍ່ໄປ, ພໍ່ຂອງຂ້ອຍໄປຕະຫຼາດເພື່ອປະຊຸມປຶກສາຫາລື ແລະ ຈະກັບມາມື້ອື່ນ. ຂໍ້ຕໍ່ໄປ, ເນື່ອງໃນວັນແມ່ຍິງສາກົນ, ພວກເຮົາຈະໄປທີ່ເຮືອຢູ່ເຮືອນນ້ຳງື່ມກັບພະນັກງານຫ້ອງການ. ສຸດທ້າຍເນາະ, ພໍ່ໄປນາແລ້ວໄປຕັດຟືນແລ້ວຈຶ່ງກັບບ້ານ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ຄລິບນີ້ກໍມາພົບກັບອາຈານດວງມາລາ ທອງສະຫວັນ ຄືເກົ່າເນາະ. ໃນຄລິບນີ້ແມ່ນເຮົາຈະມາແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ເຊິ່ງວ່າເຮົາເດີນທາງກັນມາຮອດ EP ທີ 5 ແລ້ວ. ແລ້ວສຳລັບຜູ້ໃດທີ່ວ່າຍັງບໍ່ໄດ້ກົດຕິດຕາມຊ່ອງຢູທູບຂອງອາຈານ ແມ່ນຊ່ວຍໄປກົດຕິດຕາມໃຫ້ອາຈານແດ່ເດີ້. ແລະ ສຳລັບຜູ້ໃດທີ່ວ່າສົນໃຈປຶ້ມ ຫຼືວ່າອີບຸກຂອງອາຈານເນາະ ແມ່ນສາມາດຕິດຕໍ່ໄດ້ທີ່ເບີ 02078716175. ບາດນີ້ເຮົາເຂົ້າມາສູ່ຄຳຖາມ ແລະ ການແກ້ບົດຝຶກຫັດຂອງເຮົາເລີຍເນາະ. ເພິ່ນຖາມວ່າ ປະໂຫຍກຕໍ່ໄປນີ້ມີຈັກໃຈຄວາມ ຄືໃຈຄວາມອັນໃດແດ່? 1 ຄູກັບນັກຮຽນໄປອອກແຮງງານລວມແຕ່ເຊົ້າໆ. 2 ເດືອນແລ້ວນີ້ ອ້າຍຂອງຂ້ອຍໄປທ່ຽວທັດສະນະສຶກສາຢູ່ປະເທດຍີ່ປຸ່ນ. 3 ພໍ່ຂອງຂ້ອຍໄປຕະຫຼາດເພື່ອປະຊຸມປຶກສາຫາລື ແລ້ວຈະກັບມາມື້ອື່ນ. 4 ເນື່ອງໃນວັນແມ່ຍິງສາກົນ, ພວກເຮົາຈະໄປທີ່ເຮືອຢູ່ເຮືອນນ້ຳງື່ມກັບພະນັກງານຫ້ອງການ ແລະ 5 ພໍ່ໄປນາແລ້ວໄປຕັດຟືນ ແລ້ວຈຶ່ງກັບບ້ານເນາະ. ບາດນີ້ເຮົາມາແກ້ກັນເທື່ອລະຂໍ້ໄປນຳກັນ. ເຮົາມາເລີ່ມຕົ້ນກັນດ້ວຍປະໂຫຍກທຳອິດເລີຍເນາະ. ເພິ່ນວ່າ ຄູກັບນັກຮຽນໄປອອກແຮງງານລວມແຕ່ເຊົ້າໆ ມີຈັກໃຈຄວາມເນາະ, ເຊິ່ງວ່າຄຳຕອບຂອງເຮົາກໍຄື ແມ່ນມີໜຶ່ງໃຈຄວາມ ກໍຄື ຄູກັບນັກຮຽນໄປອອກແຮງງານນັ້ນເອງ. ຕໍ່ໄປປະໂຫຍກທີສອງ ເດືອນແລ້ວນີ້ ອ້າຍຂອງຂ້ອຍໄດ້ໄປທ່ຽວທັດສະນະສຶກສາຢູ່ປະເທດຍີ່ປຸ່ນ. ປະໂຫຍກນີ້ແມ່ນມີໜຶ່ງໃຈຄວາມຄືກັນເນາະ ກໍຄື ອ້າຍຂອງຂ້ອຍໄດ້ໄປທັດສະນະສຶກສາເນາະ, ເຊິ່ງຄຳວ່າເດືອນແລ້ວນີ້ຫັ້ນນະ ເປັນປະໂຫຍກທີ່ວ່າບົ່ງບອກເວລາຊື່ໆເນາະ. ສ່ວນວ່າຢູ່ປະເທດຍີ່ປຸ່ນ ອັນນີ້ກໍເປັນປະໂຫຍກທີ່ວ່າບອກສະຖານທີ່ຕື່ມອີກອັນໜຶ່ງຫັ້ນນະ. ດັ່ງນັ້ນ ເວລາທີ່ວ່າເຮົາຈັບໃຈຄວາມສຳຄັນ ແມ່ນເຮົາຈະຈັບສະເພາະແຕ່ວ່າປະໂຫຍກໂດຍກົງເລີຍເນາະ, ໂຕໃດທີ່ວ່າມັນບໍ່ຄ່ອຍສຳຄັນ ແມ່ນເຮົາຈະຕັດອອກ. ບາດນີ້ປະໂຫຍກຕໍ່ໄປ, ພໍ່ຂອງຂ້ອຍໄປຕະຫຼາດເພື່ອປະຊຸມປຶກສາຫາລື ແລ້ວຈະກັບມາມື້ອື່ນ. ປະໂຫຍກນີ້ເນາະ ແມ່ນມີຢູ່ສາມໃຈຄວາມ ຄື ອັນທີໜຶ່ງແມ່ນ ພໍ່ຂອງຂ້ອຍໄປຕະຫຼາດ, ສອງແມ່ນ ພໍ່ຂອງຂ້ອຍໄປປະຊຸມປຶກສາຫາລື ແລະ ສາມ ພໍ່ຂອງຂ້ອຍແມ່ນຈະກັບມາມື້ອື່ນເນາະ. ໂຕນີ້ເນາະ ຕັດພຽງແຕ່ຄຳເຊື່ອມ ຄຳຕໍ່ອອກໄປ, ເຫຼືອນັ້ນຈະເປັນປະໂຫຍກ ຈະເປັນໃຈຄວາມສຳຄັນໝົດເນາະ. ບາດນີ້ປະໂຫຍກຕໍ່ໄປ, ເນື່ອງໃນວັນແມ່ຍິງສາກົນ, ພວກເຮົາຈະໄປທີ່ເຮືອຢູ່ເຮືອນນ້ຳງື່ມກັບພະນັກງານຫ້ອງການເນາະ. ສຳລັບປະໂຫຍກນີ້ແມ່ນມີໜຶ່ງໃຈຄວາມ ກໍຄື ພວກເຮົາຈະໄປທີ່ເຮືອນ້ຳງື່ມເນາະ. ສ່ວນວ່າເນື່ອງວັນແມ່ຍິງສາກົນຫັ້ນນະ, ໂຕນີ້ເປັນພຽງທີ່ວ່າບົ່ງບອກເຖິງເວລາເນາະ. ສ່ວນອັນສຸດທ້າຍເນາະ ທີ່ວ່າກັບພະນັກງານຫ້ອງການຫັ້ນນະ, ໂຕນີ້ກໍຄືເປັນ ເອີ້ນວ່າຫຍັງກໍ ເປັນປະໂຫຍກທີ່ວ່າມາປະສົມກັບວະລີ, ເຊິ່ງວ່າໂຕນີ້ແມ່ນເຮົາຈະຕັດອອກ ເພາະວ່າເຮົາເອົາສະເພາະແຕ່ວ່າໃຈຄວາມສຳຄັນ. ຕໍ່ໄປປະໂຫຍກສຸດທ້າຍ, ພໍ່ໄປນາແລ້ວໄປຕັດຟືນແລ້ວຈຶ່ງກັບບ້ານ. ສຳລັບປະໂຫຍກນີ້ແມ່ນມີຢູ່ສາມໃຈຄວາມ ຄື ປະໂຫຍກທີໜຶ່ງແມ່ນພໍ່ໄປນາ, ປະໂຫຍກທີສອງແມ່ນພໍ່ໄປຕັດຟືນ, ປະໂຫຍກທີສາມແມ່ນພໍ່ກັບບ້ານເນາະ. ໂຕນີ້ແມ່ນຈະຕັດອອກພຽງແຕ່ຄຳເຊື່ອມສອງຄຳເທົ່ານັ້ນ, ເຫຼືອນັ້ນຈະເປັນໃຈຄວາມສຳຄັນ. ເຮົາຊິຮູ້ໄດ້ແນວໃດວ່າໂຕໃດເປັນໃຈຄວາມສຳຄັນ? ໂຕນີ້ແມ່ນສຳຄັນ ແມ່ນເຮົາຕ້ອງໄດ້ເບິ່ງຄຳກິລິຍາ ຫຼືວ່າຄຳກຳມະທີ່ວ່າມັນໄປໃນແນວທາງດຽວກັນເນາະ. ຕົວຢ່າງວ່າ ພໍ່ໄປນາ ເຫັນບໍ່? ມັນກະໄປໃນທາງໜຶ່ງ. ສອງ ພໍ່ໄປຕັດຟືນ ກະອີກປະໂຫຍກໜຶ່ງ. ສາມ ພໍ່ກັບບ້ານ ກະຄືເປັນອີກປະໂຫຍກໜຶ່ງເນາະ. ຄຳວ່າກັບເປັນ ກັບຄຳວ່າໄປຫັ້ນນະ ມັນເປັນຄຳກຳມະທີ່ວ່າບົ່ງບອກເຖິງແອັກຊັນ ຫຼືວ່າການກະທຳອີ່ຫຍັງຕ່າງໆເນາະ. ອັນນີ້ແມ່ນສິ່ງທີ່ວ່າເຮົາຈະເຫັນໄດ້ໃນໃຈຄວາມຂອງປະໂຫຍກເນາະ. ມາຮອດນີ້ກະຄືວ່າໝົດເນາະ ສຳລັບບົດຮຽນໃນຄລິບນີ້. ສຳລັບຜູ້ໃດທີ່ວ່າສົນໃຈເນາະ ຫຼືວ່າຍັງມີຄຳຖາມໃດທີ່ວ່າຄ້າງຄາໃຈ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.